ມື້ນີ້ແວະມາເບິ່ງທີ່ທຳງານເກົ່າພີ່ນ້ອງເນາະ. ຮ້ານນີ້ກໍຖືວ່າເປັນອີກຮ້ານໜຶ່ງທີ່ແບບວ່າຢູ່ໃນຄວາມຊົງຈຳແບບຊີ້ນະ ເພາະວ່າຮ້ານນີ້ເຮັດໃຫ້ເຮົາຮຽນຮູ້ຫຼາຍສິ່ງຫຼາຍຢ່າງ ຖືວ່າແບບເປັນປະສົບການຫຼາຍສິ່ງຫຼາຍຢ່າງພີ່ນ້ອງ. ເຮົາຢູ່ຮ້ານນີ້ກໍເກືອບ 5 ປີ 4 ປີກວ່າໆແຫຼະ ຖ້າເກີດວ່າຈຳບໍ່ຜິດແບບຊີ້ນະພີ່ນ້ອງເນາະ. ກໍໄດ້ຮຽນຮູ້ຫຼາຍສິ່ງຫຼາຍຢ່າງພີ່ນ້ອງຈາກຮ້ານນີ້. ມື້ນີ້ເຮົາກໍມາຢູ່ທີ່ CDC ລຽບດ່ວນລາມອິນທາພີ່ນ້ອງ ກໍຖືວ່າເປັນອີກສະຖານທີ່ໜຶ່ງທີ່ເຮົາເຄີຍແບບທຳງານຢູ່ແຖວນີ້ພີ່ນ້ອງເນາະ. ກໍຖືວ່າຫຼາຍປີພໍສົມຄວນຢູ່ເດ້ພີ່ນ້ອງແຖວນີ້ເນາະ. ສະບາຍດີ ສະຫວັດດີຄັບຜົມ. ມື້ນີ້ເຮົາກໍຢູ່ທີ່ລຽບດ່ວນລາມອິນທາ ຫຼືວ່າບ່ອນທີ່ທຳງານເກົ່າເຮົານັ້ນເອງພີ່ນ້ອງ ຢູ່ແຖວ CDC ເນາະ. ຮ້ານນີ້ກໍຖືວ່າເປັນອີກຮ້ານໜຶ່ງທີ່ແບບວ່າຢູ່ໃນຄວາມຊົງຈຳຕະຫຼອດພີ່ນ້ອງ ແລະກະເປັນຮ້ານໄມ້ເນາະ ຮ້ານໄມ້ທີ່ແບບສວຍງາມຢູ່ທີ່ CDC. ເມື່ອກ່ອນແບບເຮົາກະທຳງານແຖວນີ້ແຫຼະພີ່ນ້ອງເນາະ ກະໄດ້ປະສົບການຈາກຮ້ານນີ້ແບບຫຼາຍສິ່ງຫຼາຍຢ່າງເນາະ. ຮ້ານນີ້ກໍຖືວ່າເປັນຮ້ານອາຫານຮ້ານແລກທີ່ເຮົາແບບວ່າມາທຳງານຮ້ານອາຫານ ເພາະວ່າເມື່ອກ່ອນເຮົາກະທຳງານເປັນງານໂຮງງານແບບຊີ້ນະ ກໍເລີຍແບບຢາກປັບປ່ຽນມາເປັນແບບຮ້ານອາຫານ ກໍເລີຍຮ້ານນີ້ກໍເລີຍແບບວ່າເປັນຮ້ານແລກເນາະ ກໍແບບສອນເຮົາຫຼາຍສິ່ງຫຼາຍຢ່າງ ປະສົບການນູ້ນນີ້ນັ້ນແບບຊີ້ນະເນາະ. ການທຳງານ ຖ້າເກີດວ່າເຮົາຢູ່ແຕ່ໂຮງງານ ເຮົາກໍຊິໄດ້ແຕ່ໂຮງງານເນາະ. ຖ້າເກີດວ່າເຮົາແບບປ່ຽນງານຫຼາຍທີ່ ມັນກະມີຂໍ້ດີ ແລ້ວກະຂໍ້ເສຍແບບຊີ້ນະ. ຂໍ້ດີກໍຄືແບບເຮົາກໍໄດ້ຮຽນຮູ້ງານຫຼາຍສິ່ງຫຼາຍຢ່າງແບບຊີ້ນະ ແລ້ວກະໄດ້ເກັບກ່ຽວປະສົບການແບບຊີ້ນະ. ຂໍ້ເສຍກໍຄືແບບ ຖ້າເກີດເຮົາຍ້າຍງານບ່ອຍ ມັນກະຊິແບບເງິນເດືອນມັນກະຊິແບບວ່ານານຂຶ້ນແບບຊີ້ນະ. ຮ້ານນີ້ເຮົາກໍຖືວ່າເຮົາຢູ່ກໍປະມານເກືອບ 5 ປີ 6 ປີໄດ້ແຫຼະພີ່ນ້ອງ ຖ້າເກີດວ່າຈຳບໍ່ຜິດນະ 4-5 ປີພຸ້ນແຫຼະພີ່ນ້ອງ ຖ້າຢູ່ຮ້ານນີ້ຫັ້ນນະ. ເຫດຜົນທີ່ເຮົາອອກຈາກຮ້ານນີ້ກໍຄືກັບບ້ານຊ່ວງໂລກລະບາດເນາະ ກໍເລີຍແບບອອກເລີຍ ເພາະວ່າເຮົາບໍ່ໄດ້ກັບລົງມາຊີ້ນະ ເພາະວ່າມັນກະໃຊ້ເວລາເນາະ ເຈົ້ານາຍເພິ່ນກະຮັບຄົນໃໝ່ແບບຊີ້ນະ ເພາະວ່າທຸລະກິດກໍຕ້ອງແບບວ່າເດີນໜ້າແບບຊີ້ນະ ແລ້ວເຮົາຍັງບໍ່ທັນໄດ້ລົງມາ ເພິ່ນກໍຮັບຄົນໃໝ່ ແລ້ວກະເຮົາກໍເລີຍແບບລົງມາລ່າສຸດ ກໍເລີຍແບບຕ້ອງຫາງານໃໝ່ແບບຊີ້ນະ. ນີ້ແຫຼະພີ່ນ້ອງ ບັນຍາກາດໃນຮ້ານນີ້ງາມໆເດ້ ກໍຖືວ່າເປັນຮ້ານໄມ້ຮ້ານດຽວໃນ CDC ທີ່ແບບວ່າມັນແບບງາມແຮງແບບຊີ້ນະ. ແລ້ວກະເມື່ອກ່ອນ ໂອ້ ແບບສະໄໝກ່ອນ ບໍ່ແມ່ນສະໄໝກ່ອນເນາະ ຫຼາຍປີຜ່ານມານະພີ່ນ້ອງ ແບບວ່າ ໂອ້ ຮ້ານນີ້ດັງໆໃດ໋ ແບບອອກລາຍການໂນ່ນນີ້ນັ້ນ ແລ້ວກະຄົນລູກຄ້າຫຼາຍໆເນາະ. ນີ້ເພິ່ນເປີດຈັນເຖິງພະລືຫັດ 10 ໂມງຫາທຸ່ມໜຶ່ງກໍປິດພີ່ນ້ອງ ສຸກເຖິງເສົາອາທິດກໍເປີດ 10 ໂມງຮອດ 2 ທຸ່ມກໍປິດ ປະມານນີ້ເນາະ. ຖ້າຜູ້ໃດຢູ່ແຖວນີ້ກະມາອຸດໜູນເພິ່ນໄດ້ເດີພີ່ນ້ອງ ເປັນຮ້ານກ໋ວຍຕຽວໄຂ່ຍ້ອນຍຸກຊີ້ນະ ຮັບຮອງວ່າບໍ່ຜິດຫວັງ ເພາະວ່າຂ້າງໃນມີແຕ່ຂອງຍ້ອນຍຸກ ຂອງຫຼິ້ນເກົ່າໆແບບຊີ້ນະ ຂອງແບບວ່າຫຼາຍສິ່ງຫຼາຍຢ່າງພີ່ນ້ອງ ທີ່ເຂົາເຈົ້າແບບເກັບໄວ້ໃນຮ້ານ ແລະໃຫ້ລູກຄ້າແບບໄວ້ເບິ່ງແບບຊີ້ນະ. ແຕ່ວ່າມື້ນີ້ເຂົາເຈົ້າຍັງບໍ່ທັນເປີດແບບຊີ້ນະ ເຮົາມາແຕ່ເຊົ້າໂພດຫັ້ນນະ. ຖ້າກ່ອນນີ້ງາມໆເລີຍພີ່ນ້ອງ ນີ້ແຫຼະ ກ໋ວຍຕຽວໄຂ່ຍ້ອນຍຸກ CDC ພີ່ນ້ອງ ນີ້ປະມານນີ້. ເມື່ອກ່ອນເຮັດງານແຖວນີ້ແຫຼະພີ່ນ້ອງເອີຍເນາະ. ບາດນີ້ເຮົາກໍຊິພາເລາະເບິ່ງບັນຍາກາດແຖວ CDC. ເມື່ອກ່ອນແຖວ CDC ນີ້ດັງໆໃດ໋ ຄົນມາຫຼາຍໆເນາະ ແຕ່ວ່າປັດຈຸບັນນີ້ມັນກະ ຄົນກໍມາບໍ່ຄ່ອຍຫຼາຍແລ້ວ ເພາະວ່າມັນມີເຊັນທຣັນເນາະ ເຊັນທຣັນອີວິວແບບຊີ້ນະ. ເມື່ອກ່ອນເຊັນທຣັນອີວິວຍັງບໍ່ທັນມີແບບຊີ້ ຄົນກໍຫຼັ່ງໄຫຼມາ CDC ເພາະວ່າໃນ CDC ນີ້ມັນມີຫຼາຍຢ່າງພີ່ນ້ອງ ບໍ່ວ່າຊິເປັນແບບທະນາຄານໂນ່ນນີ້ນັ້ນແບບຊີ້ນະ ແລ້ວກະຮ້ານອາຫານກໍຫຼາຍແບບຊີ້ນະ. ເມື່ອກ່ອນແບບ ໂອ້ ຄຶກຄື້ນດີເດ້ພີ່ນ້ອງ ຕອນເຮົາຢູ່ແບບຊີ້ນະ. ແລ້ວກະຊ່ວງປີໃໝ່ກໍຊິມີຈັດຄອນເສີດ ແລ້ວກະຈູດພຸວັນປີໃໝ່ແບບຊີ້ນະ. ໂອ້ຍ ມ່ວນ ແຖວ CDC ມັນກວ້າງຂວາງ ແລ້ວກະທີ່ສຳຄັນແບບວ່າບ່ອນຈອດລົດຫຼາຍໆ ພີ່ນ້ອງເນາະ. ຖ້າຜູ້ໃດຍັງບໍ່ທັນແບບເຄີຍມາເລາະ ກະມາເລາະເບິ່ງໄດ້ພີ່ນ້ອງ. ນີ້ປະມານນີ້ບັນຍາກາດເນາະ ກະເຮັດໃຫ້ເຮົາແບບຄິດຮອດ ເຮົາເຄີຍເຮັດງານໃນນີ້ຫັ້ນນະ ກໍເລີຍເຮັດໃຫ້ເຮົາແບບວ່າຄິດຮອດ ກິ່ນອາຍແບບວ່າຕອນທີ່ເຮົາແບບວ່າເຮັດງານໃນນີ້ ແບບວ່າມາແບບຫານັ່ງຫຼິ້ນ ຫຼືວ່າແບບວ່າມາຫາແບບວ່າເລາະຫຼິ້ນແບບຊີ້ນະ ມາທຳງານທຳການ ປະມານນີ້ແຫຼະພີ່ນ້ອງ. ບັນຍາກາດແຖວ CDC ປະ ດຽວຊິພາຂຶ້ນໄປເບິ່ງຊັ້ນຂ້າງບົນພີ່ນ້ອງ. ຊັ້ນຂ້າງບົນກໍຊິປະມານນີ້ພີ່ນ້ອງເນາະ. ນີ້ມັນກໍເປັນແບບ ເຂົາເອີ້ນວ່າຈັ່ງໃດ ມັນບໍ່ແມ່ນວ່າເປັນຫ້າງ ຫຼືເປັນຫຍັງ ເຮົາກໍບໍ່ຮູ້ພີ່ນ້ອງເນາະ ແບບວ່າເຂົາເຈົ້າຮຽກວ່າອີ່ຫຍັງຫັ້ນນະ. ປະມານນີ້ແຫຼະພີ່ນ້ອງ ເຮົາຢູ່ນີ້ກໍປະມານ 4-5 ປີ ປະມານນັ້ນພີ່ນ້ອງ ກໍຖືວ່ານານພໍສົມຄວນຢູ່ເນາະ. ແທ້ຈິງແລ້ວເຮົາກໍບໍ່ໄດ້ຢາກອອກຈາກນີ້ດອກ ແຕ່ວ່າມັນໂລກລະບາດຊ່ວງນັ້ນ ກໍເລີຍກັບບ້ານ ແລ້ວກໍຕ້ອງ ແບບວ່າຈຳເປັນຕ້ອງອອກໂດຍທີ່ບໍ່ໄດ້ຢາກອອກພີ່ນ້ອງ. ນີ້ ອັນນີ້ກໍມີແມັກແວລູນຳເດີພີ່ນ້ອງ. ດຽວເຮົາຊິພາເຂົ້າໄປເລາະເບິ່ງບັນຍາກາດຢູ່ທີ່ແມັກແວລູພີ່ນ້ອງ. ນີ້ ປົກກະຕິແລ້ວ ຖ້າເກີດວ່າທຳງານໄດ້ນີ້ ກໍເລີກງານມາກໍຊິແວະແມັກແວລູ ເພາະວ່າຫາຫຍັງກິນແບບວ່າລອງທ້ອງກ່ອນທຳງານແບບຊີ້ນະ. ທຸກມື້ກໍຊິແວະ ບາງທີກໍຊື້ກາແຟແດ່ M100 ແດ່ ແບບຊື້ເຢັນໆກິນກ່ອນທຳງານແບບຊີ້ນະພີ່ນ້ອງ. ເມື່ອກ່ອນແບບຊີ້ນະ ກະເຮັດໃຫ້ຄິດຮອດບ່ອນນີ້ຢູ່ພີ່ນ້ອງ, ຄິດຮອດບ່ອນທີ່ເຮົາແບບເຄີຍເຮັດງານ ແລ້ວກະບ່ອນທີ່ເຮົາແບບວ່າໄດ້ຮຽນຮູ້ ແບບຖືວ່າເປັນຄັ້ງແລກທີ່ເຮົາເຮັດງານຮ້ານອາຫານແບບຊີ້ນະ, ກະໄດ້ເກັບກ່ຽວປະສົບການ ແລ້ວກະເຮົາກໍໄດ້ຫຼາຍສິ່ງຫຼາຍຢ່າງຈາກຮ້ານນີ້ ບໍ່ວ່າຊິເປັນປະສົບການ ຫຼືວ່າແບບວ່າເປັນສິ່ງຂອງ ກະຊື້ຫັ້ນຊື້ນີ້ທີ່ຈາກທຳງານຈາກຮ້ານນີ້ພີ່ນ້ອງເນາະ, ຈາກທຳງານເກັບກ່ຽວປະສົບການຕ່າງໆແບບຊີ້ນະ, ປະມານນີ້ແຫຼະພີ່ນ້ອງເນາະ. ໄປ ກໍຊິພາເມຍເລາະເບິ່ງບັນຍາກາດເນາະແຖວນີ້, ເພາະວ່າເຮົາຢູ່ແຖວນີ້ ເມື່ອກ່ອນເຮົາຍັງບໍ່ທັນແບບວ່າໄດ້ເຮັດຢູທູບເນາະ, ເຮົາກໍເລີຍແບບບໍ່ໄດ້ຖ່າຍ ແບບວ່າເກັບໄວ້ເບິ່ງແບບຊີ້ນະ. ແຕ່ວ່າພໍເຮົາໄດ້ມາເຮັດຢູທູບ ເຮົາກໍຫາຖ່າຍບັນຍາກາດແບບທີ່ເຮົາເຄີຍເຮັດງານແບບຊີ້ນະ, ບ່ອນທີ່ເຮົາແບບວ່າເຄີຍໃຊ້ຊີວິດ ຫາເງິນຫາຫຍັງແບບຊີ້ນະພີ່ນ້ອງ. ມັນກະນີ້ແຫຼະຂໍ້ດີຂອງການທຳຢູທູບພີ່ນ້ອງເນາະ, ຖ່າຍເກັບໄວ້ເບິ່ງເວລາເຮົາແບບວ່າກັບເມືອຢູ່ບ້ານ ຫຼືວ່າເຮົາຢາກເບິ່ງແບບ ໂອ້ຍ ຕອນເຮົາແບບເຮັດງານຕອນນັ້ນເປັນຈັ່ງໃດຈັ່ງໃດແບບຊີ້ນະ ກໍຖ່າຍເກັບໄວ້ພີ່ນ້ອງ. ນີ້ຕົ້ນໄມ້ເບິ່ງແດ່ພີ່ນ້ອງ, ຕົ້ນໄມ້ຫຍັງແພງກະດອກກະເດຍ 58,000 ພີ່ນ້ອງ. ປາດໂທ້ ຕົ້ນໄມ້ຫຍັງຄືແພງກະດອກກະເດຍແທ້ນີ້. ຕົ້ນດຽວ 58,000 ພີ່ນ້ອງ. ໂອ້ ແຕ່ວ່າມັນກໍງາມເດ້ພີ່ນ້ອງ, ມັນເປັນຕົ້ນໄມ້ແບບເຕ້ຍໆເນາະ, ແຕ່ວ່າລາຄານີ້ສູງເກີນ. ປາດໂທ້ ຕົ້ນໜຶ່ງ 58,000 ພີ່ນ້ອງ, ໂພດໂພໝາກໂມໝາກແຕງ. ຕົ້ນໄມ້ຫຍັງເອົາແພງກະດອກກະເດຍ. ປະ ເລາະເບິ່ງ ບັນຍາກາດກໍຊິປະມານນີ້ແຫຼະພີ່ນ້ອງ. ນີ້ ນີ້ ບັນຍາກາດດີເດ້ ແຖວ CDC ມັນໂລ່ງ ແລ້ວກະບ່ອນຈອດລົດຫຼາຍໆ ພີ່ນ້ອງ. ແລ້ວກະທີ່ສຳຄັນກໍຄືໃນ CDC ນີ້ ເຂົາເຈົ້າຊິມີຈັດງານແບບວ່າລາງວັນແບບວ່າດາລາມາຫຼາຍພີ່ນ້ອງເນາະ. ຊ່ວງນັ້ນກະເຮົາກະໄດ້ຖືວ່າໄດ້ເຫັນດາລາຄັ້ງແລກໃນຊີວິດແບບຊີ້ນະ, ກໍຖືວ່າຕື່ນເຕັ້ນພີ່ນ້ອງເນາະ. ເຂົາເຈົ້າມາຮັບລາງວັນຊ່ວງໜ້າຝົນນີ້ແຫຼະພີ່ນ້ອງ. ຮູ້ສຶກວ່າປີນີ້ເຂົາເຈົ້າແບບວ່າຈັດໄປແລ້ວວ່າຊີ້ນະເນາະ. ຕອນເຫັນດາລາຄັ້ງແລກນີ້ ແບບວ່າຕື່ນເຕັ້ນແຮງພີ່ນ້ອງ, ເພາະວ່າເຮົາບໍ່ເຄີຍເຫັນນະເນາະ, ເຮົາເຮັດງານແຕ່ແບບໂຮງງານແບບຊີ້ນະ, ບໍ່ເຄີຍເຫັນແບບໂລກກວ້າງແບບຊີ້ນະ. ກໍຖືວ່າແບບມາທຳງານຮ້ານອາຫານ ກໍຖືວ່າມັນກໍເປີດໂລກກວ້າງໃຫ້ເຮົາ ແລ້ວກໍຮຽນຮູ້ຫຼາຍສິ່ງຫຼາຍຢ່າງພີ່ນ້ອງເນາະ. ນັ້ນແຫຼະຂໍ້ດີຂອງການແບບຍ້າຍງານແບບຊີ້ນະ, ມັນກໍເປັນແບບນັ້ນແຫຼະພີ່ນ້ອງ, ໄດ້ປະສົບການ ໄດ້ຮຽນຮູ້ຫຼາຍໆຢ່າງແບບຊີ້ນະ, ປະມານນັ້ນພີ່ນ້ອງ. ນີ້ແຫຼະ ບໍລິເວນແຖວນີ້ແຫຼະທີ່ເຂົາເຈົ້າມາຈັດງານນີ້ພີ່ນ້ອງ. ນີ້ ຖ້າຜູ້ໃດແບບວ່າເຄີຍມາເບິ່ງກໍຊິຮູ້ແບບຊີ້ນະ, ປະມານນີ້ພີ່ນ້ອງ. ປະ ດຽວເຮົາກໍຊິພາເລາະເບິ່ງອີກນິດໜ້ອຍ ກໍຊິໄດ້ປິດຄລິບແລ້ວພີ່ນ້ອງ, ກໍບໍ່ໄດ້ຖ່າຍເບິດ ເພາະວ່າມັນກໍຊິຍາວເກີນແບບຊີ້ນະ. ເຮົາກໍຊິໄດ້ກັບແລ້ວບາດນີ້, ປະມານນີ້ພີ່ນ້ອງເນາະ. ຄລິບນີ້ກໍບໍ່ມີຫຍັງຫຼາຍເນາະ, ກໍຂອບຄຸນຫຼາຍໆເດີ ພີ່ປ້ານ້າອາທີ່ເຂົ້າມາຕິດຕາມຮັບຊົມ, ທີ່ເຂົ້າມາໃຫ້ກຳລັງໃຈເຮົາສອງຄົນ. ປະ ບາດນີ້ເຮົາກໍຊິໄດ້ກັບຫ້ອງແລ້ວພີ່ນ້ອງ, ພັກຜ່ອນ. ບາດນີ້ເອົາໄວ້ພໍ້ກັນຄລິບໜ້າເດີ. ຄລິບນີ້ກໍໄປແລ້ວ, ສະບາຍດີ, ສະຫວັດດີຄັບຜົມ.